ຟັງ ຈັ່ງແມ່ນຂ້ອຍນີ້ສົມຫວັງ ມີບຸນມັງ ເມຍດີເປັນເຄົ້າ ງາມເປັນຕາຮັກ ເບິ່ງຄັກໆ ຢາກຫອມແກ້ມເຈົ້າ ຮັກຫຼາຍແພງຫຼາຍເດ້ເຖົ້າ ຍາມປາກເວົ້າ ສຽງເຈົ້າອ່ອນຫວານ. ເວົ້າມ່ວນແທ້ເຈົ້າ ຕັ້ງແຕ່ເຊົ້າກິນເຂົ້າແລ້ວຕິ ທຸກຢ່າງກ່ອນຂ້ອຍຊິດີ ຍ້ອນໃນສາມີທີ່ເປັນພໍ່ບ້ານ ຖ້າເຮັດຖ້າສ້າງ ມີທຸກຢ່າງ ຊັບສິນເຮືອນຊານ ເຈົ້າເກັ່ງໄປໝົດທຸກດ້ານ ຈົນໄທບ້ານເພິ່ນຍ້ອງວ່າດີ. ເວົ້າແບບນີ້ ຊິບໍ່ໃຫ້ຂ້ອຍຮັກຊັ້ນບໍ ເມຍຂ້ອຍລາວດີກະດໍ ຮັກແມ່ພໍ່ພີ່ນ້ອງອີ່ຫຼີ. ຖ້າແລ້ວຖ້າງານ ເຮັດໃຫ້ອ້າຍເຈົ້າບໍ່ໄດ້ຂີ້ຖີ່ ມັກຫຼາຍເຈົ້າບໍ່ຈູ້ຈີ້ ຍາມສາມີກັບເດີນກັບເດີນ. ຕາມໃຈໂລດເຖົ້າ ຂ້ອຍບໍ່ເວົ້າ ເຮົາຊິຜິດກັນ ຂ້ອຍເຊື່ອໃຈເຈົ້າທຸກອັນ ສິ່ງສຳຄັນຢ່າມີຍິງອື່ນ. ຮັກເມຍເທົ່າຟ້າ ສາບານວ່າມີແຕ່ຄວັນຢືນ ຫາເງິນກັບເດິກກັບດື່ນ ບືນເພື່ອເຈົ້າ ລູກເຮົາຄຳແພງ. ບາງເທື່ອຂ້ອຍກໍລະແວງ ເຈົ້າຢ່າແກ້ຕົວຂ້ອຍເດີຜົວ. ບໍ່ໄດ້ຕົວະດອກ ຮັກເຈົ້າຜູ້ດຽວນີ້ແຫຼະເຖົ້າເອີຍ ບໍ່ໄດ້ນອກໃຈດອກ. ແມ່ນບໍ່ນໍ ຢ່າໃຫ້ຈັບໄດ້ເດີ. ເວົ້າແບບນີ້ ຊິບໍ່ໃຫ້ຂ້ອຍຮັກຊັ້ນບໍ ເມຍຂ້ອຍລາວດີກະດໍ ຮັກແມ່ພໍ່ພີ່ນ້ອງອີ່ຫຼີ. ຖ້າແລ້ວຖ້າງານ ເຮັດໃຫ້ອ້າຍເຈົ້າບໍ່ໄດ້ຂີ້ຖີ່ ມັກຫຼາຍເຈົ້າບໍ່ຈູ້ຈີ້ ຍາມສາມີກັບເດີນກັບເດີນ. ຕາມໃຈໂລດເຖົ້າ ຂ້ອຍບໍ່ເວົ້າ ເຮົາຊິຜິດກັນ ຂ້ອຍເຊື່ອໃຈເຈົ້າທຸກອັນ ສິ່ງສຳຄັນຢ່າມີຍິງອື່ນ. ຮັກເມຍເທົ່າຟ້າ ສາບານວ່າມີແຕ່ຄວັນຢືນ ຫາເງິນກັບເດິກກັບດື່ນ ບືນເພື່ອເຈົ້າ ລູກເຮົາຄຳແພງ. ບາງເທື່ອຂ້ອຍກໍລະແວງ ເຈົ້າຢ່າແກ້ຕົວຂ້ອຍເດີຜົວ. ບໍ່ໄດ້ຕົວະດອກ ຮັກເຈົ້າຜູ້ດຽວນີ້ແຫຼະເຖົ້າເອີຍ ບໍ່ໄດ້ນອກໃຈດອກ. ແມ່ນບໍ່ນໍ ຢ່າໃຫ້ຈັບໄດ້ເດີ. ຂັບຂີ່ມີຄວາມລະວັງ ຊ່ວຍຢັບຢັ້ງອຸບັດຕິເຫດຕາມທ້ອງຖະໜົນ. ສຸກສະບາຍດີເພື່ອນມິດລາຍການທີ່ຮັກແພງທຸກໆທ່ານ. ກະຮູ້ສຶກວ່າເວລານາທີກະໝູນວຽນປ່ຽນໄປຢ່າງໄວວາເນາະ, ຢູ່ປຶດໜຶ່ງຍາມດຽວກະຮອດຢູ່ອາທິດທີ 3 ທີ 4 ຂອງເດືອນມິຖຸນາກັນແລ້ວ, ເຊິ່ງກະຖືວ່າຫຍັບຈໍ້ໝໍ້ກັນເຂົ້າມາ ວັນສຳຄັນຂອງພັກຂອງຊາດ, ໂດຍສະເພາະແມ່ນວັນທີ 13 ວັນອະນຸລັກສັດນ້ຳສັດປ່າ, ວັນປ່ອຍປາແຫ່ງຊາດ ຫຼືວ່າວັນຄ້າຍວັນເກີດປະທານສຸພານຸວົງ, ກະຖືວ່າໄດ້ຫຍັບຈໍ້ໝໍ້ກັນເຂົ້າມາ. ຢູ່ໃນເດືອນກໍລະກົດນີ້ກະມີຫຼາຍວັນສຳຄັນເນາະ, ມີຫຼາຍລາຍການ. ນອກຈາກວັນທີ 13 ແລ້ວ, ກໍຍັງມີວັນທີ 20 ກໍລະກົດ, ວັນສ້າງຕັ້ງແມ່ຍິງລາວ, ເຊິ່ງກະຖືວ່າເປັນວັນໜຶ່ງທີ່ວ່າມີຄວາມໝາຍຄວາມສຳຄັນຫຼາຍ. ສະນັ້ນກະເຫັນໄດ້ຫຼາຍພະແນກການກົມກອງກໍໄດ້ພ້ອມພາກັນສ້າງຂະບວນການດ້ານຕ່າງໆ ເພື່ອຕ້ອນຮັບໃຫ້ແກ່ວັນສຳຄັນດັ່ງກ່າວນີ້ ໃຫ້ມີຄວາມໝາຍເນື້ອໃນອັນເລິກເຊິ່ງ, ທັງເປັນການສ້າງຄວາມສາມັກຄີຮັກແພງເຊິ່ງກັນແລະກັນ. ແຕ່ແນວໃດກໍຕາມເນາະ ມິດຮັກລາຍການທີ່ຮັກແພງ, ບໍ່ວ່າທ່ານຈະຢູ່ໃສ ຈະໄປໃສມາໃສ ກໍຕ້ອງມີສະຕິໃນການຂັບຂີ່ລົດລາງພາຫະນະທຸກປະເພດ. ບໍ່ວ່າທ່ານຈະຂຶ້ນເໜືອເມືອໃຕ້ ໄປໃກ້ໄປໄກ ຈະໄປທາງໃດກໍແລ້ວແຕ່ ຕ້ອງຕິດຕາມເບິ່ງພະຍາກອນອາກາດຈາກທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງໃຫ້ເປັນປົກກະຕິ ເພື່ອພວກເຮົາຈະໄດ້ຮັບມືກັບສະພາບດິນຟ້າອາກາດ ຫຼືວ່າຝົນຕົກໜັກ. ບາງຄັ້ງບາງຄາວພວກເຮົາກຳລັງເດີນທາງໄປ ມີຝົນຕົກມາ ເຮັດໃຫ້ມີນ້ຳປ່າໄຫຼສຸ ກໍຈະເຮັດໃຫ້ພວກເຮົາໄດ້ຮັບອັນຕະລາຍເນາະ. ສະນັ້ນກໍຕ້ອງມີການຕິດຕາມເບິ່ງພະຍາກອນອາກາດແດ່ ເບິ່ງສະພາບອາກາດປົກກະຕິບໍ່. ກ່ອນຈະເດີນທາງ ພວກເຮົາກໍຕ້ອງມີການວາງແຜນວ່າຈະມີຫຍັງແດ່ເກີດຂຶ້ນ, ແຕ່ພວກເຮົາກໍບໍ່ຄາດຄິດໄດ້ເນາະ, ບໍ່ມີການຄາດຄະເນວ່າຈະມີຫຍັງເກີດຂຶ້ນ, ເພາະວ່າທາງພວກເຮົາຈະເດີນທາງໄປ ມັນບໍ່ຮູ້ວ່າຈະມີປາກົດການຕົວໃດເກີດຂຶ້ນ, ແຕ່ພວກເຮົາຕ້ອງມີສະຕິໃນການຂັບຂີ່. ຖ້າວ່າດື່ມສິ່ງມຶນເມົາເດ້ ບໍ່ຄວນຂັບລົດຂັບລາງເດີ ມິດຮັກລາຍການ. ຕົວນີ້ກໍເພື່ອເປັນການຫຼຸດຜ່ອນອຸບັດຕິເຫດ ແລະກະເປັນການຫຼຸດຜ່ອນປາກົດການຫຍໍ້ທໍ້ຕ່າງໆທີ່ຈະເກີດຂຶ້ນ. ແລະຄຽງຄູ່ກັນນັ້ນ ກັບພາຍຸພະຍາດຕ່າງໆກໍມາພ້ອມລະດູຝົນນີ້ ກໍຈະແມ່ນ ສ່ວນຫຼາຍກໍຈະເປັນຫວັດເປັນໄອ, ໄຂ້ຫວັດໃຫຍ່ ຫຼືວ່າໄຂ້ຍຸງລາຍ, ໄຂ້ເລືອດອອກ ເຊິ່ງມີການລະບາດເປັນປະຈຳໆຮອດລະດູການນີ້. ສະນັ້ນທຸກຄົນຕ້ອງມີສະຕິໃນການຮັກສາສຸຂະພາບ, ບໍ່ວ່າຈະເປັນການກິນການຢູ່, ການນຸ່ງການຖື, ການໄປການມາ ກະເຊັ່ນດຽວກັນເນາະ ມິດຮັກລາຍການ. ສະນັ້ນກະຂໍເປັນອີກໜຶ່ງກຳລັງແຮງໃຈໃຫ້ກັບທຸກທ່ານທີ່ສືບຕໍ່ປະຕິບັດໜ້າທີ່ວຽກງານກັນຢູ່, ບໍ່ວ່າຈະເປັນພະນັກງານລັດຖະກອນ, ພໍ່ຄ້າຊາວຂາຍ ຫຼືວ່າຊາວນາຊາວກະສິກອນຂອງພວກເຮົາ, ຄວາມສຸມໃສ່ໃນການປັກດຳເຂົ້ານາປີ, ບາງຈຸດ ບາງເຂດ ບາງທ້ອງຖິ່ນກໍຖືວ່າຕົ້ນກ້າຕົ້ນເຂົ້າຂຽວງາມອຸ້ມທຸ່ມແລ້ວ, ແຕ່ວ່າບາງທ້ອງຖິ່ນກໍກຳລັງຮູດ ຫຼືວ່າຄາດໄຖປັກດຳເຂົ້ານາປີກັນເປັນຂະບວນການຟົດຟື້ນ. ແຕ່ຢ່າລືມເດີ ຕິດຕາມລາຍການຂອງພວກເຮົາໄປນຳ, ເຊິ່ງລາຍການນີ້ກໍເປັນລາຍການໜຶ່ງທີ່ວ່ານຳເອົາສາລະສຽງເພງສິ່ງທີ່ໜ້າສົນໃຈມາຜ່ອນຄາຍຄວາມອິດເມື່ອຍໃຫ້ກັບພໍ່ແມ່ພີ່ນ້ອງຄືເກົ່າເນາະ. ແຕ່ປາຕົ້ນລາຍການນີ້ກໍໄປມ່ວນຊື່ນກັບສຽງເພງໜຶ່ງກັນສາກ່ອນ ແລ້ວຈຶ່ງມາໂອ້ມາລົມກັນຕື່ມໃນໄລຍະຕໍ່ໄປ. ຄົນຫ່າງ ໂທຖາມນ້ອງຈຶ່ງງຽບຫາຍ ເວລານ້ອງມີຍາມໃດ ໂທຫາອ້າຍຢູ່ຕາມເບີ. ມາຊຶມເຊີຈົນຫຼົງລັງ ຫົວໃຈອ້າຍເປັນຫ່ວງ ມາຊຶມເຊີຈົນຫຼົງລັງ ຫົວໃຈອ້າຍເປັນຫ່ວງ ມີໃຜຂວາງຮູ້ບໍ່ ນ້ອງນັ້ນທົນກັນງ່ວງເຫງົາ. ສຽງເຍົາບັນເທົາຫົວໃຈນັ້ນ ຄະລົງຄົງປ່າ ອ້າຍຢາກໄດ້ຍິນຄຳສາຍ ເຮົາໂທແລ້ວໂທ ໂທຫາຕາມເບີທີ່ໃຫ້ ແຕ່ແລ້ວກໍມັນຫາຍ ເລີຍບໍ່ໄດ້ ຫຼາຍປີບໍ່ມີສຽງຂອງນ້ອງຄືເກົ່າ ມີຄົນເຂົາເຫັນຄວາມນ້ອງໄວ້ ເລີຍບໍ່ໄດ້ແມ່ນຮັກທາງ ກະວົນກະວາຍຫົວໃຈແອອັດ ຈັ່ງແມ່ນໝົດຫວັງເຊົາແລ້ວ. ເຈົ້າ, ຜົນງານສຽງເພງມ່ວນໆ ທີ່ຜູ້ດຳເນີນລາຍການນຳມາຝາກຕ້ອນໃຫ້ທ່ານກໍໄດ້ຈົບລົງໄປແລ້ວ. ສະນັ້ນ ມິດຮັກລາຍການທີ່ຮັກແພງ, ຖ້າມາເວົ້າເຖິງຄວາມສວຍຄວາມງາມ ແມ່ນທຸກຄົນກະປາດຖະໜາແຫຼະເນາະ, ໂດຍສະເພາະແມ່ນຍິງໆ ໜຸ່ມໆ ສາວໆ. ໂດຍສະເພາະແມ່ນສາວໆ ຂອງພວກເຮົານີ້ແຫຼະ ໃນແກ່ນການແຕ່ງໜ້າ ຖືວ່າມີຄວາມກັງວົນຫຼາຍ, ໂດຍສະເພາະແມ່ນມື້ໃດທີ່ວ່າອາກາດຮ້ອນ ເປັນເລື່ອງທີ່ເຮັດໃຫ້ສາວໆ ວິຕົກກັງວົນກັນຫຼາຍເນາະ, ສຳລັບການແຕ່ງໜ້າເພີ່ມຄວາມງາມໃນຍາມອາກາດຮ້ອນອົບເອົ້າ, ວ່າຄວນໃຊ້ເທັກນິກ ຫຼື ວິທີການໃດ ເພື່ອຊ່ວຍໃຫ້ເຄື່ອງສຳອາງຕິດດົນທົນນານຂຶ້ນ. ເນື່ອງຈາກວ່າຫຼາຍຄົນຕ້ອງພົບພໍ້ກັບບັນຫາການແຕ່ງໜ້າບໍ່ຕິດດົນ, ຫຼຸດລອກງ່າຍ ຫຼືວ່າເປັນຮອຍດ່າງເລື້ອຍໆ, ໂດຍສະເພາະຜູ້ທີ່ຕ້ອງເຮັດວຽກຢູ່ກາງແຈ້ງເປັນເວລາດົນນານ, ເຊິ່ງມີທັງເຫື່ອ ແລະ ກະເຄື່ອງສຳອາງໄຫຼຍ້ອຍລົງມາກອງລວມກັນ. ດັ່ງນັ້ນ, ມື້ນີ້ຜູ້ດຳເນີນລາຍການກະຈະນຳເອົາເທັກນິກງ່າຍໆ ໃນການແຕ່ງໜ້າໃຫ້ຕິດດົນທົນນານ ມາຝາກສາວໆ ກັນເລີຍເນາະ. ໜຶ່ງກໍຄືບຳລຸງໜ້າໃຫ້ຊຸ່ມຊື່ນກ່ອນການແຕ່ງໜ້າ ຫຼືວ່າເປັນໝາກຫົວໃຈຂອງການແຕ່ງໜ້າທຸກໆຄັ້ງເລີຍກໍວ່າໄດ້. ສຳລັບການກະກຽມຜິວໜ້າໃຫ້ຊຸ່ມຊື່ນ ແລະ ເໝາະສົມກັບສະພາບຜິວຂອງແຕ່ລະຄົນ, ໂດຍການໃຊ້ຄຣີມສຳລັບທາຕອນກາງເວັນ, ທາບາງໆໃຫ້ທົ່ວຜິວໜ້າ ແລະ ຄໍທຸກຄັ້ງ. ສຳລັບທີ່ສຳຄັນເນາະ, ສາວໆ ຄວນເລືອກໃຊ້ຄຣີມກັນແດດແບບບາງເບົາ ທີ່ມີຄ່າປ້ອງກັນແສງແດດ SPF 50 ຂຶ້ນໄປ, ທາໃຫ້ທົ່ວຜິວໜ້າ ແລະ ຄໍກ່ອນການແຕ່ງໜ້າທຸກຄັ້ງ ເພື່ອປົກປິດຜິວໜ້າບໍ່ໃຫ້ຖືກລັງສີ UV ທຳລາຍຜິວຂອງທ່ານ. ສອງມາກໍຄືທາຄຣີມທີ່ເຮັດໃຫ້ຜິວໜ້າເງົາງາມ ເຊັ່ນວ່າ ເບສ ແລະ ໄພຣເມີ ເປັນສິ່ງທີ່ສາວໆ ຂາດບໍ່ໄດ້ສຳລັບສາວຜິວປະສົມ ແລະ ສາວທີ່ມີຜິວມັນ ຄວນເລືອກໃຊ້ເຄື່ອງສຳອາງທີ່ຊ່ວຍປັບຜິວໃຫ້ລຽບນຽນ, ປາສະຈາກຄວາມມັນ ແລະ ຮູຂຸມຂົນ ເຊັ່ນ ໄພຣເມີຊະນິດທີ່ເປັນຊິລິໂຄນ, ທາບາງໆໃຫ້ທົ່ວຜິວໜ້າ, ເນັ້ນບໍລິເວນດັງ, ໜ້າຜາກ ແລະ ແກ້ມເປັນພິເສດ ຫຼື ອາດຈະເລືອກໃຊ້ເບສທີ່ຄວບຄຸມຄວາມມັນ ທາກ່ອນລົງຮອງພື້ນທຸກຄັ້ງ, ຮັບຮອງວ່າເຄື່ອງສຳອາງຕິດດົນທົນນານແນ່ນອນ. ຕໍ່ມາກໍຄືຄຣີມຮອງພື້ນ, ປັບຜິວໜ້າໃຫ້ງາມແບບພໍດີ ຢ່າງເປັນທຳມະຊາດ. ອາກາດຮ້ອນເອົ້າ, ອາກາດຮ້ອນໆ ໄລຍະນີ້ເຫັນວ່າການທາຮອງພື້ນ ຫຼືວ່າແປ້ງໜ້າໜາໆ ຈະເຮັດໃຫ້ຜິວໜ້າເປັນຮອຍດ່າງ, ເຊິ່ງອາດຈະເຮັດໃຫ້ຮູຂຸມຂົນອຸດຕັນໄດ້ອີກດ້ວຍ. ດັ່ງນັ້ນ, ລອງມາປ່ຽນວິທີໃໝ່ດ້ວຍການໃຊ້ຮອງພື້ນສູດບາງເບົາ ຫຼືວ່າຮອງພື້ນສູດນ້ຳທີ່ຊ່ວຍປົກປິດຮອຍ ແລະ ປັບສະພາບຜິວໃຫ້ລຽບນຽນຂຶ້ນໄດ້ລະດັບໜຶ່ງ. ໃຊ້ຟອງນ້ຳ ຫຼືວ່າປາຍນິ້ວທາຮອງພື້ນໃຫ້ທົ່ວໃບໜ້າປະໄວ້ກ່ອນ, ແລ້ວໃຊ້ແປ້ງຝຸ່ນປັດເບົາໆໃຫ້ທົ່ວໜ້າ ແລະ ຄໍ. ເຈົ້າ, ທີ່ທ່ານຮັບຟັງຜ່ານໄປນັ້ນກໍເປັນວິທີແຕ່ງໜ້າໃຫ້ຕິດດົນທົນນານ, ໂດຍສະເພາະສາວໆ ທີ່ວ່າຕ້ອງການຢາກໃຫ້ໃບໜ້າຂອງທ່ານເງົາງາມ, ລຽບ, ດູເບິ່ງອ່ອນເຍົາກວ່າໄວ, ລອງມານຳໃຊ້ເທັກນິກນີ້ລອງເບິ່ງເດີ້. ເຈົ້າ, ມາເບິ່ງເວລານາທີຈາກທາງລາຍການຮອດນີ້ກໍຖືວ່າໝົດເວລາແລ້ວ. ປິດທ້າຍລາຍການ ລາທ່ານຜູ້ຟັງໄປກ່ອນ ແລ້ວກໍມອບສຽງເພງໃຫ້ທ່ານມ່ວນຊື່ນກັນຕື່ມ. ສະບາຍດີ. າກບ້ານນານ້ຳຕາລິນໄຫຼ ມາຢູ່ແດນໄກຫົວໃຈວ້າເຫວ່ ຄິດຮອດບ້ານປ່າຄາດອນ ເມື່ອຍາມຈາກຈອນຫົວໃຈຫັນເຫ ໃຈແກວ່ງໄກວເໝືອນອູເໝືອນເປ ໃຈແກວ່ງໄກວເໝືອນອູເໝືອນເປ ຄິດຮອດແທ້ເດບ້ານເກີດຂອງເຮົາ ຄິດຮອດແທ້ເດບ້ານເກີດຂອງເຮົາ. ຟ້າຕັ້ງເຄົ້າເມກເງົາລົມຂັດຝົນ ໃຈວຽນວົນຢາກກັບຄືນເຮືອນບ້ານ ປີນີ້ນາວ່າຈະມາໃຫ້ທັນສົງການ ຄິດຮອດບ້ານແຕ່ຫາເງິນບໍ່ທັນ ໜີໄກບ້ານ ໄກບ້ານມາທຳງານຕ່າງຖິ່ນ ໄປຫາກິນຕ່າງບ້ານເມືອງທ່ານຜູ້ເພິ່ນລວຍ ນ້ຳຕາໄຫຼຫຼັ່ງຍ້ອຍ ຄິດຢາກອວຍຄືນມາ ອົດສາຫາເງິນທອງ ທຸກວັນຮີບໂຮມໄວ້ ມີບາງວັນກໍນອນໄຫ້ ມາອາໄສຊົນເຮືອນເພິ່ນ ມີບາງຄືນກໍນັ່ງເສົ້າ ຄິດເຖິງເຈົ້າພໍ່ແມ່ເອີຍ. ແຕ່ກ່ອນເຄີຍຢູ່ບ້ານນາປ່າດົງ ເຄີຍລ້ຽງຄວາຍແຄມທົ່ງ ລົງນ້ຳລຸຍໜອງ ຫາຕຶກເບັດຕຶກແຫແຊ່ມອງ ຝົນຕົກຟ້າຮ້ອງ ເອົາກະຮ້ອງຂຽນແອວ ຄິດຮອດຢູ່ບໍ່ແລ້ວ ແນວວ່າຫ່າງເຮືອນນອນ ຄິດຮອດໝອນທີ່ເຄີຍມູນ ຄິດຮອດບຸນຢູ່ທາງບ້ານ ຈາກມານານຫົວໃຈເສົ້າ ຢາກກັບຄືນບ້ານເກົ່າ ຄິດຮອດຊຸມຜູ້ເຖົ້າ ເຄີຍເວົ້າເລົ່ານິທານ ຄືນເດືອນຫງາຍຫຼິ້ນຢູ່ບ້ານ ຫາເລາະທ່ຽວລົມຜູ້ສາວ ຍາມໜາວໜາວດັງໄຟຜິງ ຂົ້ວແກ່ນຂາມຍາມເຊົ້າ ນົກເຂົາຄູ່ຂັນຮ້ອງ ເດືອນ 12 ເລີ່ມເກັບກ່ຽວ ຫຼຽວແລມອງທ້ອງຟ້າ ນ້ຳຕາອ້າຍໄດ້ຍາວລົງ ຍັງບໍ່ດົນຊິໄດ້ໂຄ້ງ ກັບຕ່າວຄືນມາ ອົດສາເດີສາວໆ ຢ່າຟ້າວເອົາຜົວຊ້ອນ ກ່ອນພີ່ຊາຍເດີນ້ອງ ອອງຕອງແກ້ມເຈົ້າອອງຕອງ ອອງຕອງແກ້ມນ້ອງອອງຕອງ ອົດສາລໍຄອຍຄອງ ໄດ້ເງິນທອງພຽງພໍ ມາຂໍນ້ອງເປັນຄູ່ ຜູ້ດີເອີ. ຄິດຮອດຢູ່ບໍ່ແລ້ວ ແນວວ່າຫ່າງເຮືອນນອນ ຄິດຮອດໝອນທີ່ເຄີຍມູນ ຄິດຮອດບຸນຢູ່ທາງບ້ານ ຈາກມານານຫົວໃຈເສົ້າ ຢາກກັບຄືນບ້ານເກົ່າ ຄິດຮອດຊຸມຜູ້ເຖົ້າ ເຄີຍເວົ້າເລົ່ານິທານ ຄືນເດືອນຫງາຍຫຼິ້ນຢູ່ບ້ານ ຫາເລາະທ່ຽວລົມຜູ້ສາວ ຍາມໜາວໜາວດັງໄຟຜິງ ຂົ້ວແກ່ນຂາມຍາມເຊົ້າ ນົກເຂົາຄູ່ຂັນຮ້ອງ ເດືອນ 12 ເລີ່ມເກັບກ່ຽວ ຫຼຽວແລມອງທ້ອງຟ້າ ນ້ຳຕາອ້າຍໄດ້ຍາວລົງ ຍັງບໍ່ດົນຊິໄດ້ໂຄ້ງ ກັບຕ່າວຄືນມາ ອົດສາເດີສາວໆ ຢ່າຟ້າວເອົາຜົວຊ້ອນ ກ່ອນພີ່ຊາຍເດີນ້ອງ.